ມີພິທີຊາປະນະກິດສົບພະອາຈານ ປູ່ບົວຄຳ ສີສຸກ ເຈົ້າອະທິການວັດພູຄີໄຊຍາລາມ ບ້ານໜອງໝາກແກ້ວ ເຂດ 3 ດອນຕະຫຼາດ ທີ່ເມືອງຈຳປາສັກ. ວັດພູຄີໄຊຍາລາມ ບ້ານໜອງໝາກແກ້ວ ເຂດ 3 ດອນຕະຫຼາດ ເມືອງຈຳປາສັກ ໄດ້ຈັດງານຊາປະນະກິດສົບຂອງພະອາຈານປູ່ບົວຄຳ ສີສຸກ ເຈົ້າອະທິການວັດບ້ານໜອງໝາກແກ້ວ. ພະອາຈານປູ່ບົວຄຳ ສີສຸກ ເກີດເມື່ອວັນທີ 1 ກຸມພາ ປີ 1943 ແລະ ໄດ້ເຂົ້າບວດເມື່ອວັນທີ 6 ເມສາ ປີ 2003. ຕະຫຼອດຊີວິດທ່ານໄດ້ດຳລົງໜ້າທີ່ເຈົ້າອະທິການວັດຢ່າງຊື່ສັດ ແລະ ເປັນທີ່ເຄົາລົບນັບຖືທາງພຸດທະສາສະໜາ ລວມ 22 ພັນສາ. ເຈົ້າພາບພາຍໃນມີພະອາຈານຂາວພອນ ວົງພົມ ປະທານອົງການພຸດທະສາສະໜາສຳພັນລາວເມືອງຈຳປາສັກ, ມີພະອາຈານສົມສັກ ໄຊຍະສິດ ປະທານທີ່ປຶກສາອົງການພຸດທະສາສະໜາສຳພັນລາວເມືອງຈຳປາສັກ, ມີພະອາຈານສຸວັນໂນ ສີສົມບັດ ປະທານອົງການພຸດທະສາສະໜາສຳພັນລາວ ເຂດ 3 ດອນຕະຫຼາດ. ພາຍນອກປະກອບມີທ່ານຄຳວົງ ຄັດຕະວົງ ເລຂາພັກບ້ານ ນາຍບ້ານໜອງໝາກແກ້ວ, ມີຄອບຄົວທ່ານບຸນປອນ ພັກດີສຸກ, ຄອບຄົວທ່ານຄຳໝັ້ນ ສີສຸກ, ຄອບຄົວນາງຄຳໝອນ ຈຸນທະຈັກ ພ້ອມດ້ວຍອົງການຈັດຕັ້ງທຸກຂັ້ນ, ເຖົ້າແກ່ແນວໂຮມ, ສາລະວັດ, ພໍ່ແມ່ປະຊາຊົນ, ຍິງ, ຊາຍ, ນ້ອຍ, ໃຫຍ່ ພາຍໃນບ້ານ ແລະ ໃກ້ຄຽງ ໄດ້ເຂົ້າຮ່ວມເປັນເຈົ້າພາບເຈົ້າສັດທາແກ່ດວງວິນຍານຂອງພະອາຈານປູ່ບົວຄຳ ສີສຸກ. ເຊິ່ງເວລາ 7 ໂມງເຊົ້າ ໄດ້ມີພິທີຕັກບາດແດ່ພະສົງ, ຕອນບ່າຍເວລາ 15 ໂມງ ເຂົ້າສູ່ພິທີເຄື່ອນຍ້າຍໂລງສົບສູ່ສະຖານທີ່ປັດຈຸ ແລະ ອ່ານຊີວະປະຫວັດຂອງພະອາຈານປູ່ບົວຄຳ ສີສຸກ ພ້ອມສູດສັກບັງສະກຸນ. ເວລາ 19 ໂມງ ໄດ້ມີພິທີສູດພະອະພິທຳ ແລະ ສູດສັກບັງສະກຸນ ພ້ອມການວາງເພີງຮ້ອນດວງວິນຍານຂອງພະອາຈານປູ່ບົວຄຳ ສີສຸກ ຂຶ້ນສູ່ສະຫວັນຊັ້ນຟ້າ.